ສະບາຍດີເນາະ, ມື້ນີ້ກໍຈະມາໂຟກັສ ເຮົາຈະມາອະທິບາຍເລື່ອງການຕັ້ງເນັດດາຕ້າເນາະ, ຫຼັກ 2 ຫຼັກ 5 ຫຼັກ 7 ຫຼັກ 9 ໂຕນີ້. ໂຕນີ້ມັນມີລູກຄ້າ ຫຼື ໝູ່ເນາະ ມັນຈະມີມັກມາຖາມວ່າ ເປັນຫຍັງຄືວ່າເບີ 1 ມັນຕັ້ງໄດ້ ເບີ 1 ມັນຕັ້ງບໍ່ໄດ້ເນາະ. ໂຕນີ້ມັນກໍຂຶ້ນກັບ ສົມມຸດເນາະ ທັງໝົດຫຼັກ 2 ຮອດຫຼັກ 9 ເນາະ ມັນຈະມີສາມເບດ ຫຼືວ່າສາມແນວເນາະ ສາມເບີມັນຢູ່ໂຕນັ້ນ. ເຊັ່ນວ່າໂຕໜຶ່ງຈະເປັນເບີລາຍເດືອນ, ໂຕໜຶ່ງຈະເປັນ ໂຕທີສອງນັ້ນຈະເປັນເບີເຕືອນເງິນ, ໂຕທີສາມຈະເປັນເບີທີ່ເຮົາສາມາດໂທໄດ້ ແລ້ວກໍຕັ້ງເປັນດາຕ້າໄດ້ເນາະ. ຈະມາອະທິບາຍໂຕເບີລາຍເດືອນເນາະ, ໂຕນີ້ເບີລາຍເດືອນໂຕນີ້ມັນກໍສາມາດຕັ້ງໄດ້ລາຍວັນຄືດຽວ, ແຕ່ວ່າມັນຕັ້ງເງິນດາຕ້າຈະໄດ້ຫຼາຍກວ່າສອງເບີທີ່ອະທິບາຍມາເນາະ. ສ່ວນຕົວເບີເຕືອນເງິນໂຕນີ້ ໂຕນີ້ມັນກໍຕັ້ງໄດ້ ສົມມຸດວ່າມັນຕັ້ງ 10,000 ໄດ້ 6 ມື້ເນາະ, ແລ້ວກໍເບີທີ່ເບີໂທໄດ້ ແລ້ວກໍສາມາດຕັ້ງເປັນດາຕ້າໄດ້. ໂຕນີ້ມັນ ບາງເບີມັນຈະຕັ້ງບໍ່ໄດ້ ບາງເບີມັນຕັ້ງໄດ້ເນາະ, ມັນຈະຂຶ້ນກັບໂຕນີ້. ເຊັ່ນວ່າຈະມີຫຼາຍຄົນຖາມ ມັນຈະຫຼັກໆເນາະ ຫຼັກ 2 ຫຼັກ 5 ຫຼັກ 7 ຫຼັກ 9 ມັນຈະມີສາມປະເພດຢູ່ໂຕນີ້. ຫຼັກ 9 ຫຼັກ 7 ມັນຈະເປັນເບີຄືດຽວໝົດ, ແຕ່ວ່າມັນຈະມີເບີທີ່ເຮົາສາມາດໂທໄດ້ ແລ້ວກໍສາມາດຕັ້ງດາຕ້າໄດ້, ແລ້ວກໍມີເບີທີ່ເຮົາຕັ້ງໄດ້ແຕ່ດາຕ້າສະເພາະເຮົາໂທໄດ້ເຂົ້າໃນ Voice Message ເທົ່ານັ້ນ, ແລ້ວກໍເຮົາບໍ່ສາມາດໂທໄດ້ເປັນເງິນກີບເນາະ. ແລ້ວກໍເບີລາຍເດືອນໂຕນີ້ເຮົາກໍຕັ້ງໄດ້ເປັນດາຕ້າເທົ່ານັ້ນ, ມັນກໍໂທໄດ້ ແຕ່ວ່າມັນຈະຕັ້ງໄດ້ເງິນຫຼາຍກວ່າສອງເບີທີ່ອະທິບາຍມາເນາະ. ທັງໝົດຫຼັກ 2 ຮອດຫຼັກ 9 ເນາະ ມັນຈະມີສາມເບີຢູ່ໂຕນັ້ນເລີຍເນາະ. ແລ້ວກໍຈະມາອະທິບາຍຄ່າວໆໃນນັ້ນໃຫ້ທຸກຄົນຮູ້, ແລ້ວກໍເຈີກັນຄລິບໃໝ່ເນາະ.